ສະບາຍດີທຸກຄົນ ສະບາຍດີພີ່ນ້ອງເບິດສູ່ໝູ່ສູ່ບ່ອນຄືເກົ່າຄືເດີມເດີ. ມື້ນີ້ກໍຄືແບບວ່າແມວກໍມາຢູ່ເມືອງໄຊບູລີ ແຂວງສະຫວັນນະເຂດເນາະພີ່ນ້ອງເນາະ ກໍຊື່ບ້ານວ່າບ້ານປາກເຊບັ້ງໄຟ. ຕອນນີ້ກໍຄືມາເບິ່ງເຂົາເຈົ້າຊ້ອມຟ້ອນ ແຕ່ວ່າໃສ່ສຽງເພງບໍ່ໄດ້ເດີພີ່ນ້ອງເດີ ເພາະວ່າເພງມັນຕິດລິຂະສິດເນາະ ເພງວຽງອະນຸໄຊ ບໍ່ໄດ້ເລີຍ ຕິດແດງພີ່ນ້ອງ. ກໍໄດ້ລະລີຄວາມໄວໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ກໍຄືຟ້ອນໄປເລື້ອຍໆເດີທຸກຄົນ. ຈາກກາຍເປັນຄົນມາຖ່າຍຄລິບພີ່ນ້ອງເອີຍ ເຊື່ອບໍ່ ເຂົາເຈົ້າມາຄຸມໃຫ້ແມວຟ້ອນນຳເຂົາເຈົ້າ. ຕອນແລກແມວກໍບອກວ່າບໍ່ຟ້ອນເດີ ບໍ່ຟ້ອນ ເພາະແມວຟ້ອນບໍ່ເປັນເນາະ ຢ້ານເກະໆກັງໆ ກໍເລີຍກາຍເປັນສາວເມືອງໄຊພູທອງມາຟ້ອນເມືອງໄຊບູລີ. ເຂົາເຈົ້າຊິຕຽມຟ້ອນຖວາຍຫໍກອງວັນທີ 28 ບຸນສາມມື້ ວັນທີ 27 28 ແລ້ວກໍວັນທີ 1 ຫາວັນທີ ຈັກມື້ວະ? ບຸນເລີ່ມມື້ໃດເອື້ອຍ? ບຸນ ວັນທີ 27 28. ເຈົ້າຮອດວັນທີ 1 ທີ 2 ບໍ່? ວັນທີ 1 ຮອດວັນທີ 1. ໂອ້. ກຳລັງໂຊເລ່ເລື່ອງເພງ. ອ້າວ ກໍພໍແຕ່ບ້ານເຮົາແລ້ວ. ໂຊເລ່ກັນ. ເອີ ກະຢ່າດອກ ເຮົາບໍ່ໄດ້ປ້ອນແກງເຂົາ ເພື່ອກໍມີບໍ່? ໂອ້ຍ ເຈົ້າເປັນຜູ້ນຳແລ້ວ ຂ້ອຍຍັງວ່າຂ້ອຍເປັນຜູ້ສົ່ງເສີມດອກ. ເຈົ້າເພງໃດເຈົ້າກໍຊອບເພງນັ້ນ. ເອີ ແມ່ຊອບແຕ່ເພງເຮົາມານຳ ແລ້ວມີໃບໜ້າໃໝ່ແລ້ວນະຫັ້ນ ມັນກໍຄັກເລີຍ ຄັນຈະມານະກໍອວນແບບນີ້ມັນກໍຄັກແຫຼະ ນີ້ງອຍໆຢູ່. ງອຍໆແຫຼະ ນີ້ວ່າມີຜູ້ໃຫຍ່ແດ່ກໍຄື ເອົາອີກ ຈົບເຈືອໄດ້ບັດນີ້. ອັນນີ້ປາກະເປົາເດ້. ເຂົາເຈົ້າຊິຊ້ອມເພງອັນສາວໄຊບູລີຈົນໄດ້ພຸ້ນພີ່ນ້ອງ ບໍ່ມີເພງປ່ຽນ. ແມ່ຕັ້ງອົກຕັ້ງໃຈປ້າ ໂອ້ຍ ສະຍາມພັງນີ້ນະ ເວົ້າ ເອີຍ ພາໄປຊື້ຂະໜົມມາແດ່ນີ້ລູກເອີຍ ເຮົາເວົ້າຫັ້ນນະ ເຮົາຊອບຈັ່ງຊີ້ນະ ເຮົາບໍ່ໃຫ້ຂຶ້ນໄດ້ ຊິເວົ້າວ່າພໍແລ້ວແລ້ວໄປນະ ພໍນັ້ນມັນງາມ ເອີ ເພາະວ່າຄົນມາເບິ່ງເຈົ້າບໍ່ໄດ້ໜ້ອຍນະ ແມ່ນ ບາດນີ້ນະ ບໍ່ແມ່ນພວກເຈົ້າຊິພໍແລ້ວແລ້ວໄປ ເຮົາຊິບໍ່ເອົາຄວາມຄິດວ່າ ຄົນໝົດເມືອງໄຊບູລີແລ້ວມານະ. ເອີ ແມ່ນ ແຕ່ເຮົາຊິມາເປັນ ເຊີນເອົາເຈົ້າເມືອງພຸ້ນເນາະ ຊິມາເອົາຄວາມຄິດວ່າຫັ້ນນະ ເຮົາຊິມາເອົາຄວາມຄິດວ່ານັ້ນ ພໍແລ້ວແລ້ວກໍພໍ ພໍແລ້ວກໍແລ້ວໄປ ມັນບໍ່ໄດ້ໄດ໋ ຕ້ອງໃຫ້ມັນງາມ. ພໍຍິ້ມນຳ ພໍຍິ້ມນຳແດ່ ຍິ້ມນຳເດີ. ແມ່ນບໍ່? ຂ້ອຍນະເຊີນຮອດເຈົ້າເມືອງກະລາໂຊ ລຸຍບົວທອງ ຜູ້ໃດມານະ. ຈັ່ງວ່າເຮົາເວົ້າກັນ ຄົນເວົ້າກັນນະ ສົມມຸດວ່າອັນນັ້ນ ໂອ້ຍ ຫາລູກນ້ອງມາ ແຕ່ລະຄົນນະ ຮູ້ຈັກວ່າມັນເພງໃດກໍຄືກັບເພງນັ້ນ ເພງເຮົາເຮົາເຮົາມາເດີ ໃຫ້ເຮົາບໍ່ມາ ເຮັດແລ້ວກໍອຸ້ມເອົາເຂົ້າມາ ເອີ ຂ້ອຍມາມື້ໃດ ເອີ ເຮັດໄດ້ແລ້ວບໍ່ ໃຫ້ມັນໄປໄດ້ຢູ່ ແຕ່ວ່າເຮົາຄິດວ່າເຮົາ ຄັນເຮົາງາມເຮົາແລ້ວກໍຕ້ອງ ເຂົາກໍຕ້ອງງາມນຳເຮົາຫັ້ນແຫຼະ. ເຈົ້າຊິມາຄິດວ່າ ໂອ້ຍ ອັນພໍແລ້ວ ແລ້ວ ແລ້ວໄປນີ້ ມັນຊິບໍ່ເປັນແນ່ນອນ ເພາະວ່າມັນຄົນມາເບິ່ງເຮົານີ້ມັນຫຼາຍ ເພາະວ່າຄົນມາເບິ່ງເຮົາມັນຫຼາຍ. ຄືຊິແບບລຽວໆດີ. ແມ່ນ ເພາະວ່າມັນງາມຫັ້ນແຫຼະ. ເອົາແລ້ວ ເອົາແລ້ວ ໄດ້ ວ່າມັນເປັນໄດ້ດີ ໄດ້ຢູ່ແລ້ວ ແຕ່ວ່າມັນໄດ້ ເຊີນຮອດອັນ ເມື່ອຍ້ອນເຖິງດິນແດນອຸດົມທັງນີ້ ບ່ອນເປັນເມືອງໄຊບູລີ ເປັນລາຊະທານີ ກຳລັງມີທອງ ນະຄອນບ່ອນເກົ່າ ເຮົາຕັ້ງຢູ່ບ້ານໜອງນາທອງ. ເອົາລະທຸກຄົນ ບາດທີນີ້ມິວກໍໄດ້ເວລາໄດ້ມາຮ່ວມຟ້ອນນຳເຂົາເຈົ້າເສີຍ ເພາະວ່າເຂົາເຈົ້າບອກວ່າ ເຂົ້າມາຟ້ອນດຽວນີ້ ເຂົ້າມາຟ້ອນດຽວນີ້ ກໍເລີຍເຂົ້າມາຟ້ອນນຳເຂົາເຈົ້າເສີຍ. ເຂົາເຈົ້າຊິດຶງໂຕໄປຟ້ອນມື້ບຸນຖວາຍຫໍກອງແລ້ວ ບາດທີນີ້ພີ່ນ້ອງ. ຈາກທີ່ແບບວ່າເຂົາເຈົ້ານະຊ້ອມມາຫຼາຍມື້ແລ້ວ ເມຍເພິ່ງມາຊ້ອມມື້ແລກ ເກ້ໆກັງໆ ຈັກໂຕໃດເປັນໂຕໃດ. ໂພດໂພ ເຂົາເຈົ້າຕ້ອງຟ້ອນແນວໃດກໍຟ້ອນຕາມເຂົາເຈົ້າໄປຕົວະ ບາດທີນີ້ ເບິ່ງໜ້າເບິ່ງຫຼັງ. ແຕ່ວ່າຢາກໃຫ້ເບິ່ງຕອນທ້າຍພີ່ນ້ອງເອີຍ ຂ້ອຍຢາກຫົວ ຊີວິດຂ້ອຍຕອນທ້າຍ ຂ້ອຍຟ້ອນບາສະຫຼົບນຳເຂົາເຈົ້າບໍ່ເປັນ ເພາະຂ້ອຍບໍ່ເຄີຍຟ້ອນຈັກເທື່ອ. ນົບກະນົບໄປນຳເຂົາເຈົ້າ ເຂົາເຈົ້ານົບກະນົບ ຈຳເນື້ອເພງຍັງບໍ່ທັນໄດ້. ອັນຜູ້ເສື້ອຂຽວນັ້ນກໍຄືແບບຜູ້ ອັນຄົນສອນຟ້ອນເນາະ. ເບິ່ງໄປ ເຂົາເຈົ້າເອົາຍົກແຂນຂຶ້ນແດ່ເດີ ຈັກແລ້ວ ຂ້ອຍກໍບໍ່ຮູ້ວ່າຊິຍົກແນວໃດ ກໍຟ້ອນມົ້ວຊົ່ວໄປຂອງຂ້ອຍເອງ. ຫາກໍຟ້ອນແບບປຶບເຂົ້າໄປເລີຍ ກໍເບິ່ງເຂົາເຈົ້າ ທຳທ່າເບິ່ງນຳເຂົາເຈົ້າ ຄືໆເດີພີ່ນ້ອງເອີຍ. ທີ່ຈິງເຈົ້າຂອງກໍຍັງຟ້ອນບໍ່ເປັນ ຢາກຫົວຕົວເອງ. ຕອນນີ້ຍັງໂອເຄຢູ່ທຸກຄົນ ແຕ່ຢາກໃຫ້ເບິ່ງຕອນທ້າຍພີ່ນ້ອງເອີຍ. ເກີດມາບໍ່ເຄີຍເຕັ້ນບາສະຫຼົງສະຫຼົບນຳໝູ່ຈັກເທື່ອ ຄັ້ງແລກໃນຊີວິດຂອງຜູ້ຂ້າ. ສະຫຼົບກໍສະຫຼົບຂ້ອຍນີ້ເດີ ສະຫຼົບກ່ອນໝູ່ພີ່ນ້ອງເອີຍ. ນີ້ບໍ່ເຂົາວ່າໄມ້ອ່ອນດັດງ່າຍ ໄມ້ແກ່ດັດຍາກພີ່ນ້ອງເອີຍ. ໝູນໜ້າໝູນຫຼັງ ຈຶງໜຶ່ງຢູ່. ເຂົາເຈົ້າວ່າ ໜຶ່ງ ສອງ ສາມ ເຕະ ໜຶ່ງ ສອງ ສາມ ເຕະ ສີ່ ຫ້າ ຫົກ ເຈັດ ຂ້ອຍກໍຍັງບໍ່ເຕະລະ ຂ້ອຍຍັງຂາແຂ້ງຂ້ອຍພັນກັນ ຂາກັບແຂ້ງຂ້ອຍພັນກັນພີ່ນ້ອງເອີຍ ກໍເຕະບໍ່ໄດ້. ຄັນເຕະໝາກບານ ເຕະຕະກໍ້ ເຕະຫຍັງໄດ້ຢູ່ ມາເຕະບາສະຫຼົບ ໂອ້ຍ ເຕະບໍ່ເປັນເລີຍ.